ໄປທີ່ກອງປະຊຸມຄະນະກຳມະການຄຸ້ມຄອງໄພພິບັດທົ່ວປະເທດປະຈຳປີ 2025 ແລະ ສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ ກໍຄື 2021 ຫາ 2025 ວາງທິດທາງແຜນການປີ 2026 ແລະ ກຳນົດແຜນກຽມຄວາມພ້ອມຕອບໂຕ້ໄພພິບັດປີ 2026. ເຊິ່ງວັນທີ 16 ມີນາ 2026 ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ຈັດກອງປະຊຸມຄະນະກຳມະການຄຸ້ມຄອງໄພພິບັດທົ່ວປະເທດປະຈຳປີ 2025 ແລະ ສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ 5 ປີ 2021 ຫາ 2025, ວາງທິດທາງແຜນການ 5 ປີ 2026 ຫາ 2030, ສະຫຼຸບປີ 2025, ວາງທິດທາງແຜນການປີ 2026 ແລະ ກຳນົດແຜນກຽມພ້ອມຕອບໂຕ້ໄພພິບັດໃນປີ 2026 ໃຫ້ກຽດເປັນປະທານຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ, ທ່ານຮອງລັດຖະມົນຕີໃນຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ບັນດາທ່ານຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດເຂົ້າຮ່ວມ. ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໄດ້ກ່າວວ່າ ໃນໄລຍະ 5 ປີຜ່ານມາ, ທົ່ວປະເທດໄດ້ມີເຫດການໄພພິບັດເກີດຂຶ້ນທັງໝົດ 376 ຄັ້ງ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນ 1 ລ້ານກວ່າຄົນ, ເສຍຊີວິດ 11 ຄົນ, ສູນຫາຍຫົກຄົນ, ສ້າງຄວາມເສຍຫາຍຫຼາຍກວ່າ 12,677 ຕື້ກວ່າກີບ, ເປັນຕົ້ນແມ່ນໃນປີ 2024 2025 ເກີດຂຶ້ນຢູ່ແຂວງຫົວພັນ, ຫຼວງນ້ຳທາ, ໄຊຍະບູລີ, ຫຼວງພະບາງ ແລະ ແຂວງອື່ນໆ. ຕໍ່ກັບສະພາບໄພພິບັດທີ່ເກີດຂຶ້ນ, ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ທ້ອງຖິ່ນ ໄດ້ເອົາໃຈໃສ່ຊີ້ນຳນຳພາ, ຕິດຕາມຊຸກຍູ້ການຄວບຄຸມ, ແກ້ໄຂສຸກເສີນ, ຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດຢູ່ບັນດາແຂວງ ໃຫ້ສາມາດກັບສູ່ສະພາບປົກກະຕິໄດ້ຢ່າງວ່ອງໄວ, ໄດ້ຮີບຮ້ອນຟື້ນຟູສຸກເສີນຮີບດ່ວນດ້ານພື້ນຖານໂຄງລ່າງ, ດ້ານການຜະລິດກະສິກຳ ແລະ ສະເໜີລັດຖະບານອະນຸມັດແກ້ໄຂໂຄງການຟື້ນຟູສຸກເສີນ ແລະ ຟື້ນຟູໄລຍະຍາວ ເຂົ້າໃນແຜນຟື້ນຟູປົກກະຕິ, ແຜນລົງທຶນຂອງລັດໃນແຕ່ລະປີ. ພ້ອມນີ້ເພື່ອເປັນການປັບປຸງກົນໄກການປະສານງານຂອງຄະນະກຳມະການຄຸ້ມຄອງໄພພິບັດຢູ່ແຕ່ລະຂັ້ນໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດບັນດານິຕິກຳທີ່ວາງອອກ, ໂດຍສະເພາະທາງດ້ານວຽກງານປ້ອງກັນ, ຄວບຄຸມ ແລະ ຟື້ນຟູຫຼັງໄພພິບັດໃຫ້ໄດ້ຮັບຜົນດີໂດຍໄວ, ໂດຍໄດ້ຊຸກຍູ້ການສ້າງຄວາມເຂັ້ມແຂງໃຫ້ແກ່ກອງທຶນຄຸ້ມຄອງໄພພິບັດຂັ້ນສູນກາງ. ທາງລັດຖະບານກໍອະນຸມັດງົບປະມານຈຳນວນໜຶ່ງເຂົ້າໃນກອງທຶນຂັ້ນສູນກາງ ແລະ ທາງທ້ອງຖິ່ນກໍໄດ້ມີການສ້າງຕັ້ງກອງທຶນໃນຂັ້ນຂອງຕົນ ໃຫ້ສາມາດສະໜອງວຽກງານການຕອບໂຕ້ສຸກເສີນ, ຊຸກຍູ້ການສ້າງແຜນຍຸດທະສາດຫຼຸດຜ່ອນຄວາມສ່ຽງໄພພິບັດຂັ້ນແຂວງ ແລະ ແຜນປະຕິບັດງານຫຼຸດຜ່ອນຄວາມສ່ຽງໄພພິບັດຂັ້ນເມືອງ ແລະ ສ້າງແຜນກຽມພ້ອມຕອບໂຕ້ໄພພິບັດປະຈຳປີໃນແຕ່ລະປີ ແຕ່ສູນກາງຮອດທ້ອງຖິ່ນ. ສ້າງຄວາມເຂັ້ມແຂງໃຫ້ພາກສ່ວນທີ່ກ່ຽວຂ້ອງໃນວຽກງານຄຸ້ມຄອງໄພພິບັດໃນຂອບເຂດທົ່ວປະເທດ, ສ້າງທີມງານປະເມີນຜົນສຸກເສີນຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ຍົກລະດັບວຽກງານເຕືອນໄພໃຫ້ສັງຄົມສາມາດຮັບຮູ້ຂໍ້ມູນຂ່າວສານຢ່າງວ່ອງໄວຊັດເຈນ ແລະ ສະໜອງສູນປະຕິບັດງານສຸກເສີນໃຫ້ບາງແຂວງ, ພ້ອມທັງສ້າງຄວາມເຂັ້ມແຂງທາງດ້ານກົນໄກການຮ່ວມມືກັບກົນໄກອົງກອນຮ່ວມເຄືອຂ່າຍຂອງບັນດາຄູ່ຮ່ວມພັດທະນາທີ່ເຮັດວຽກມະນຸດສະທຳ, ກົນໄກຄູ່ຮ່ວມງານຫຼາຍຝ່າຍລວມ, ເຊິ່ງລວມເອົາພາກສ່ວນເອກະຊົນ ແລະ ອົງການຈັດຕັ້ງທາງສັງຄົມໃນປະເທດ ແລະ ກົນໄກການປະສານງານ. ກອງປະຊຸມຄັ້ງນີ້ມີຄວາມສຳຄັນ, ເຊິ່ງຈະໄດ້ສືບຕໍ່ຮ່ວມກັນປຶກສາຫາລື, ແລກປ່ຽນຄຳຄິດຄຳເຫັນ, ບົດຮຽນປະສົບການໃນການຕອບໂຕ້ໄພພິບັດທີ່ພົບພໍ້ໃນໄລຍະ 5 ປີຜ່ານມາ, ເພື່ອເປັນບົດຮຽນໃນການວາງແຜນກຽມພ້ອມຮັບມືກັບໄພພິບັດທີ່ອາດເກີດຂຶ້ນອີກ 5 ປີຂ້າງໜ້າ, ໂດຍສະເພາະແມ່ນການກະກຽມຮັບມືກັບໄພພິບັດທີ່ອາດເກີດຂຶ້ນໃນປີ 2026 ນີ້, ຊອກຫາວິທີທາງໃນການແກ້ໄຂບັນຫາທີ່ຍັງຄົງຄ້າງ, ໂດຍສະເພາະແມ່ນການເຕືອນໄພ, ການຕອບໂຕ້ສຸກເສີນໃຫ້ວ່ອງໄວ, ທັນກັບສະພາບການ, ການເກັບກຳຂໍ້ມູນລາຍງານໃຫ້ມີຄວາມວ່ອງໄວຊັດເຈນໃນຊ່ວງສຸກເສີນ, ເພື່ອເຮັດໃຫ້ປະຊາຊົນທີ່ໄດ້ຮັບຜົນກະທົບໄດ້ຮັບການຊ່ວຍເຫຼືອວ່ອງໄວທັນກັບສະພາບການຂຶ້ນກວ່າເກົ່າ, ພ້ອມທັງຮຽກຮ້ອງມາຍັງບັນດາທ່ານຜູ້ແທນກອງປະຊຸມ ຈົ່ງພ້ອມກັນສຸມສະຕິປັນຍາເຂົ້າໃນການປຶກສາຫາລື ປະກອບຄຳຄິດຄຳເຫັນ ເພື່ອໃຫ້ກອງປະຊຸມບັນລຸຕາມຈຸດປະສົງລະດັບຄາດໝາຍທີ່ໄດ້ວາງໄວ້.